ເປັນແນວໃດ ພໍ່ແມ່ຢູ່ດີມີແຮງຢູ່ບໍ່? ໂດຍ. ໂອເຄແລ້ວບັດນີ້ເນາະ. ໂດຍ. ເຮືອນມີ ນ້ຳກໍມີ ໄຟຟ້າກໍມີ ຕ່າງກັນຫຼາຍບໍ່ລະ? ຕ່າງ. ຕັ້ງແຕ່ອ້າຍມາຫາເຈົ້າຕັ້ງແຕ່ປີກ່ອນເນາະ. ໂດຍ. ຕັ້ງແຕ່ເຈົ້າແລ່ນໜີຮອດຫຼັງເຮືອນນັ້ນເນາະ. ໂດຍ. ມີບໍ່? ປາດໂທ້ ບັກຫຼາຍພີ່ນ້ອງ ປາດໂທ້ ຂອງນ້ອງເອງບໍ່ ຫຼືວ່າຈັ່ງໃດ? ແກງ. ໂດຍ ໂດຍ ຂອງແມ່ແຫຼະ. ເຫັດຂາວພີ່ນ້ອງເອີຍ ເອົາມາແຕ່ໃສ? ໃຜເອົາມາ? ມັນຄືຄວາມຝັນນີ້ເນາະ. ໂດຍ. ປີກ່ອນ ປີກາຍນີ້ຍັງແບບເຮືອນນີ້ຍັງນ້ອຍໆຢູ່ພີ່ນ້ອງ ຍັງຢູ່ໃນຕູບ ມາປີນີ້ມີໄຟຟ້າ ມີເຮືອນຫຼັງໃຫຍ່ຢູ່ ກໍຖືວ່າ ໂອ້ຍ ເດ້ ເສື້ອຜ້າເດີ ນ້ອງກະເດີ ຫຼາຍຢູ່ໃນນີ້ ມີແຕ່ວ່າ ໂອ້ ອີຫຍັງຫັ້ນນະ? ຮະ? ໂຕດັງເດ້. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ທັກທາຍສະບາຍດີຕອນຄ່ອຍຄ່ຳລົງແລງ ມື້ນີ້ເຮົາກະມາທາງພີ້ບາດນີ້ເນາະ ມື້ຄືນນີ້ໄປຢ້ຽມຢາມນ້ອງອຳພອນ ນ້ອງບອງ ມື້ນີ້ມານ້ອງກະເດີຍ ພີ່ນ້ອງເອີຍເນາະ ມາຢ້ຽມຢາມຖາມຂ່າວເບິດສູ່ຜູ້ສູ່ຄົນຫັ້ນແຫຼະ ແຕ່ວ່າເຮົາກໍຍັງບໍ່ມີເວລາໄປ ວ່າຊິເຂົ້າທົ່ງຫວາຍຢູ່ມື້ໃດມື້ນັ້ນກໍຍັງບໍ່ມີເວລາໄປ ສາລີຫຍັງເນາະ ໂດຍ ສາລີນ້ອງ ຫານ້ອງພຸ້ນແຫຼະ ນ້ອງນ້ຳຝົກ ນ້ຳຝົນ ສາຍຝົນ ບໍ່ແມ່ນ ເວົ້າໄປເລື້ອຍໆ ພີ້ແຫຼະ ນ້ອງແຕງໂມ ນ້ອງເຂັມພອນ ມີເຄື່ອງໄປໃຫ້ເພິ່ນຢູ່ພີ່ນ້ອງເອີຍ ແຕ່ວ່າຄ່ຳມື້ໃດກໍໄດ້ ບໍ່ຮູ້ວ່ານ້ອງ ໂດຍ ນ້ອງນຸ່ງເພິ່ນເປັນແນວໃດເນາະພີ່ນ້ອງ ໂອ້ ເປັນຫຍັງກໍໄດ້ ລຸກກົວໆຢູ່ ສະບາຍດີລະ ສະບາຍດີ ໂອ້ ເຮັດອີ່ຫຍັງ ກິນເຂົ້າແລງແຫຼະ? ກິນເຂົ້ານ້ຳ ເກີບເຂົາເລີຍບໍ່? ຮະ ໃສ່ເກີບເລີຍບໍ່? ລະບ່າວໃສ່ໄດ້ຊັ້ນນະ ໂອ້ ຄັກ ຍັງບໍ່ມີແນວກິນບໍ່? ເຮັດຫຍັງ ເຮັດຫຍັງ ເບິ່ງດູຫະ ຫຶ ເບິ່ງດູ ຊິກິນນຳນີ້ ຫຼາຍບໍ່? ຫຼາຍບໍ່? ຮະ ເບິ່ງຫັ້ນ ເອົາມາ ໂອ້ຍ ຂ້ອຍກິນຄຳດຽວກໍເບິດລະ ເຂົາກິນແລ້ວ ເຂົາກິນແລ້ວ ໂດຍ ເຂົາມາກິນແລ້ວ ຍັງແຕ່ເຈົ້າ ໂດຍ ອ້າວ ພີ່ນ້ອງເອີຍ ບັດນີ້ເຈົ້າຍັງບໍ່ໄດ້ກິນບໍ່? ຍັງ ຢ່າລະຊະ ບໍ່ກິນນຳດອກ ໜ້ອຍດຽວນີ້ ຢ້ານເຈົ້າບໍ່ອີ່ມ ໄປສັກຢາ ບໍ່ທັນກິນ ອໍ ເຈົ້າໄປສັກຢາ ໂດຍ ເປັນຫຍັງຈັ່ງສັກຢາ? ຢາກັນພະຍາດຊື່ ໆ ກັນພະຍາດ ໂດຍ ພະຍາດແມ່ຍິງ ໂອ້ ພະຍາດແມ່ຍິງ ໂດຍ ວ່າເປັນຕາຢ້ານແທ້ ໜີກ່ອນ ມັນຊິມາຕິດອ້າຍບໍ່? ບໍ່ ຜູ້ຊາຍເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ໂອ້ຍ ເວົ້າພະຍາດນີ້ໜີເດ້ນີ້ ເວົ້າຫຍອກ ເວົ້າຫຍອກ ພີ່ນ້ອງ ເວົ້າຫຍອກນ້ອງເພິ່ນຊື່ໆ ພີ່ນ້ອງເອີຍ ໄປສັກຢູ່ໃສລະ? ສຸກສາລາ ບໍ່? ໂດຍ ໄປສັກຢູ່ສຸກສາລາພຸ້ນຕິ ພີ່ນ້ອງເອີຍເນາະ ສັກຟຣີບໍ່ ໄດ້ເສຍເງິນບໍ່? ສັກຟຣີ ຊ່ວງນີ້ໄປເຮັດວຽກເຮັດງານຫຍັງ? ຊ່ວງນີ້ໄປຮັບຈ້າງເຮັດຫຍັງ? ໄປຮັບຈ້າງ ໄປລີແໜງ ແລ້ວກະຕັດຫຍ້າ ຖົມປຸຍ ແລ້ວກະນັ້ນແຫຼະ ສວນກາເຟຄືເກົ່າຕິ? ໂດຍ ເພິ່ນໃຫ້ມື້ເທົ່າໃດລະ? 120,000 ຖ້າຕັດຫຍ້າ 130,000 ລີແໜງ 120,000 ຖົມປຸຍ 130,000. ໄປເຮັດຢູ່ໃສ? ເພິ່ນມາຮັບບໍ່? ບໍລິສັດບໍ່ ທ່ຽວເອົາ ຍ່າງ ຂຶ້ນລົດກັບໝູ່ເລີຍ ຍ່າງເອົາ ໂດຍ ແຕ່ນ້ອງບໍ່ໄດ້ຍ່າງ ຂຶ້ນລົດກັບໝູ່ຫຼາຍ ຂີ່ລົດນຳໝູ່ໄປ ໂດຍ ໄປລົດຈັກ ບໍ່ໄດ້ເສຍເງິນໃຫ້ເພິ່ນບໍ່? ບໍ່ ຢ່າໄປຊ່ອຍກັນເຕີມນ້ຳມັນ ກະມີແຕ່ເຕີມນ້ຳມັນ ຊ່ອຍກັນເຕີມອອກຜູ້ລະ 10,000. ເອີ ຢູ່ໄກບໍ່ ໄປທາງໃດລະ? ບໍ່ ໃກ້ໆບໍລິສັດຫວຽດນີ້ແຫຼະ ໃກ້ໆ. ເພິ່ນບໍ່ໄດ້ມາຮັບຕິ? ບໍ່. ເປັນຫຍັງເນາະ ໂອ້ຍ ບໍ່ໄດ້ໄປງານນຳໝູ່ບໍ່ຊັ້ນ? ງານແມ່ຍົງແມ່ຍິງເພິ່ນເຮັດ ບໍ່ ຕຸ້ມໆ ບໍ່ໄດ້ເຂົ້າ. ຕ້ອງໄປແຕ່ຄົນເຂົ້າຕິ? ໂດຍ. ພີ່ນ້ອງເອີຍເນາະ ເປັນແນວໃດ ພໍ່ແມ່ຢູ່ດີມີແຮງຢູ່ບໍ່? ໂດຍ. ມື້ນີ້ກໍເພິ່ນໄປສັກຢາ ພີ່ນ້ອງເອີຍ ສັກຢາພະຍາດແມ່ຍ່າແມ່ຍິງວ່າຊັ້ນເນາະ ກະ ເອົາ ວ່າກັນພີ່ນ້ອງເອີຍ. ເພິ່ນສັກທຸກປີບໍ່ລະ ຫຼືວ່າເປັນບາງປີຈຶ່ງສັກ? ບາງປີບໍ່ ຖ້າເປັນເດືອນມັ້ງ ແຕ່ຖ້າສັກຮອດສາມເຂັມ ແລ້ວກະປີໜ້າອີກໄປສັກ. ສອງເຂັມ ແລ້ວກະໄປສັກປີໜ້າ ແຕ່ນ້ອງກຳລັງສັກມື້ນີ້ລະ. ລາວກໍຕ້ອງໄປສັກອີກນີ້ເນາະ. ໂດຍ ແນວໝູ່ເຂົາສັກເບິດແລ້ວ. ເອີ ປີໜ້າກໍສັກອີກ. ໂດຍ ປີໜ້າກໍຕໍ່ໂຕ ປີໜ້າກໍຍັງສອງເຂັມຊື່ໆ ມັນມີໃບດຽວ. ກຳນົດຫ້າເຂັມ. ອັນນ້ອງ ພີ່ນ້ອງໄປ ມື້ນີ້ບໍ່ໄດ້ໄປເຮັດວຽກເຮັດງານບໍ່ ຫຼືວ່າ? ໄປ ໄປຂຸດມັນນັ້ນ ມັນເຜືອກ. ອໍ ໃຊ່ ອັນນີ້ ໂດຍ ຢູ່ກະສອບມັນກໍມີ. ຂຸດເອົາມາເຮັດແນວໃດ? ໄປຂາຍ. ໄປຂາຍ? ໂດຍ. ຂາຍເທົ່າໃດອັນນີ້? ໂລ 6000. ໂລ 6000 ໂອ້ ອັນນີ້ບໍ່? ປາດໂທ້ ບັກຫຼາຍພີ່ນ້ອງ. ປາດໂທ້ ຂອງນ້ອງເອງບໍ່ ຫຼືວ່າຈັ່ງໃດ? ໂດຍ ຂອງພໍ່ແມ່ ໂອ້ ໂອ້ ກັບພໍ່ ໂອ້ ກັບແມ່. ໂອ້ ຫົວເຜືອກຫົວມັນໄວ້ກິນ. ເຮັດອັນນີ້ບໍ່ ແກງກິນ? ໂດຍ ອັນນີ້ແຫຼະ. ເຫັດຂາວພີ່ນ້ອງເອີຍ. ເອົາມາແຕ່ໃສ? ໃຜເອົາມາ? ພວກນ້ອງຂຶ້ນພູ ຂຶ້ນໄປຂຸດມັນ ແລ້ວກະເກັບເຫັດເລີຍ. ຢູ່ພູຫົວມັນນີ້? ໂດຍ. ປາດໂທ້ ດຽວຊິໄປເອົາລົງມາໄດ້ນີ້ ເອົາລົງມາໄດ້ໃດລະ? ເຈຍ ເຈຍໃສ່ກະພາ. ປາດໂທ້ ໄປກັບໃຜ? ໄປກັບແມ່. ໂອ້ ລົງມາໄດ້ເນາະ ນ້ອງກໍເກັ່ງ ເກັ່ງ. ພີ່ນ້ອງ ສຸດຍອດອີ່ຫຼີເນາະ. ໂອ້ ທາງບໍ່ຕຽງກະບໍ່ໄດ້ມາຫານ້ອງເພິ່ນແຕ່ເຫິງແຫຼະ ພີ່ນ້ອງເນາະ. ເຮືອນຊານລານແປ້ນຈົນແລ້ວ ຄືວ່າເຫັນວ່າເຂົ້າຟືນເຂົ້າໄຟແລ້ວບໍ່ ມີໄຟຟ້າແລ້ວ? ໂດຍ ມີແລ້ວ. ໂອ້ ສະຫວ່າງສະໄຫວ ພີ່ນ້ອງເອີຍ. ໃຜມາເຂົ້າໃຫ້ລູກ? ຜູ້ໃຫຍ່ຫວາ? ຜູ້ໃຫຍ່ນະ ລຸງຄອນ ລຸງຄອນ. ດີໃຈນຳນ້ອງເພິ່ນ. ໂດຍ. ມີຄົບເບິດແລ້ວເນາະ. ນ້ຳກໍມີແລ້ວບໍ່? ນ້ຳ ໃສ່ນ້ຳປະປາ. ໂອ້ ມີນ້ຳປະປາ. ໂອເຄແລ້ວບັດນີ້ເນາະ. ໂດຍ. ເຮືອນມີ ນ້ຳກໍມີ ໄຟຟ້າກໍມີ. ຕ່າງກັນຫຼາຍບໍ່ລະ? ຕ່າງ. ຕັ້ງແຕ່ອ້າຍມາຫາເຈົ້າຕັ້ງແຕ່ປີກ່ອນເນາະ. ໂດຍ. ຕັ້ງແຕ່ເຈົ້າແລ່ນໜີຮອດຫຼັງເຮືອນນະເນາະ. ໂດຍ. ມາປີນີ້ຕ່າງ ພີ່ນ້ອງ ຕ່າງ ຕ່າງ ຕ່າງຫຼາຍ. ໂອ້ ມັນຄືຄວາມຝັນນີ້ເນາະ. ໂດຍ. ປີກ່ອນ ປີກາຍນີ້ຍັງແບບເຮືອນນີ້ຍັງນ້ອຍໆຢູ່ພີ່ນ້ອງ ຍັງຢູ່ໃນຕູບ. ມາປີນີ້ມີໄຟຟ້າ ມີເຮືອນຫຼັງໃຫຍ່ຢູ່ ກໍຖືວ່ານ້ອງເພິ່ນກໍມີຄວາມປ່ຽນແປງໄປຫຼາຍ. ຄິດຢູ່ບໍ່ວ່າເຮົາຊິມາໄດ້ແບບນີ້ຄືໝູ່? ບໍ່. ບໍ່ຄິດບໍ່? ບໍ່. ໂອ້ ຖ້ານ້ອງຫາເອງເຮັດເອງ ຄິດວ່າດົນບໍ່ຊິໄດ້? ດົນ. ປະມານຈັກປີຄິດວ່າ? ປີ 2029. ປີ 2029 ປີ 2029 ແລ້ວເດ້. ອໍ ດຽວນີ້ປີ 2026 26 ໂດຍ. 27 28 29 3 ປີບໍ່? ຄິດໄວ້ 3 ປີໄດ້ບໍ່ເຮືອນນີ້? ໄດ້ແຕ່ຫຼັງນ້ອຍໆຊື່ໆ. ອໍ ຫຼັງນ້ອຍໆ ແຕ່ບໍ່ໄດ້ດອກແບບນີ້ເນາະ. ໂດຍ. ຖ້າສົມມຸດວ່າແບບນີ້ນະ ແບບເຮືອນນ້ອງຢູ່ຄູ່ມື້ນີ້ ຈັກປີຫາເງິນເກັບກາເຟຈັ່ງຊິໄດ້ ຄິດວ່າ? ບໍ່ຮູ້. ບໍ່ຮູ້ເລີຍ. ບໍ່ໄດ້ ໂດຍ. ໄດ້ກໍບໍ່ໄດ້ດອກ ເພາະວ່າເຮົາເກັບ 10 ປີບໍ່ໄດ້ບໍ່? ບໍ່ມັ້ງ ບໍ່ໄດ້ນະ ເຮົາບໍ່ມີດິນ ເຮົາຮັບຈ້າງ ເຮົາກໍຊື້ເຂົ້າ. ບໍ່ໄດ້. ເຮົາຮັບຈ້າງມາໄດ້ ເຮົາກໍໄປຊື້ເຂົ້າເບິດ. ໂດຍ. ມັນບໍ່ພໍຊິໄດ້ເກັບເນາະ. ໂດຍ. ກໍໄດ້ ນ້ອງເພິ່ນຄິດວ່າບໍ່ຊົງຊິໄດ້ຫັ້ນນະ ເພາະວ່າເຮົາໄດ້ມາແລ້ວກໍຈ່າຍໄປ ໄດ້ມາແລ້ວກໍຈ່າຍໄປ ປະມານນັ້ນ. ມີແຕ່ວ່າທາງບ່າວຕຽງກໍດີໃຈນຳນ້ອງເພິ່ນ ພີ່ນ້ອງເອີຍ ຢູ່ບ້ານອາຫັງນີ້ກະທັງນ້ອງບອງ ແລ້ວກະນ້ອງກະເດີຍນີ້ແຫຼະ ທີ່ວ່າໄດ້ເຮືອນຊານລ້ານແປ້ນຢູ່ຈັບເຈືອ ຢູ່ບ້ານທົ່ງຫວາຍກໍຫຼາຍຫຼັງຢູ່ ນ້ອງຫານ ນ້ອງສາລີ ພີ່ນ້ອງເອີຍເນາະ. ພໍໄດ້ຢູ່ຫຼາຍຄູ່ຫຼາຍຄົນ ນ້ອງເດີມ ພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນຢູ່. ບ່າວຕຽງກໍບໍ່ຄິດວ່ານ້ອງເພິ່ນຊິໄດ້ດອກ ມາຫາໃໝ່ໆຕະກີ້ກະເນາະ. ເພາະນ້ອງເພິ່ນກໍຢາກຢ້ານກ້ອງໜ້ອຍໜຶ່ງແຕ່ກ່ອນເນາະ. ໂດຍ. ເອົາ ຄິດແນວໃດອ້າຍມາຕອນນັ້ນ? ເອົາ ເປັນຫຍັງຈັ່ງຢ້ານນະ? ຢ້ານແບບໃດ? ລອງເລົ່າໃຫ້ຟັງ. ແບບຕື່ນເຕັ້ນ ແລ້ວກໍຕົກໃຈແນວ ບໍ່ເຄີຍມີໃຜມາຫາເດ້ ແລ້ວກໍເຫັນຜູ້ໃຫຍ່ແນວເຮົາບໍ່ເຄີຍເຫັນ. ແບບຈັກວ່າມາຫຍັງຊີ້ບໍ່? ຈັກມາເຮັດຫຍັງບໍ່? ບໍ່ຈັກເລີຍບໍ່ຕອນນັ້ນ? ໂດຍ. ບໍ່ຄິດ ບໍ່ໄດ້ຈັກບໍ່ວ່າທາງນ້າບ່າວຊິມາຊ່ອຍມາຫຍັງ? ບໍ່ຮູ້ເລີຍ? ບໍ່. ຕົກໃຈແລ້ວກໍຕື່ນເຕັ້ນ ກໍເລີຍຢ້ານ ຈັກຢ້ານຈັກຫຍັງບັດນີ້ເນາະ. ໂດຍ. ບັດນີ້ຕໍ່ມານະ ໃຜມາຖ່າຍນ້ອງຈັ່ງບໍ່ຢ້ານ? ນ້າບ່າວອາຕູນກັບນ້າບ່າວອານົງ. ເພິ່ນມາກັບໃຜ? ເພິ່ນມາກັບເອື້ອຍບອງ. ໂອ້ ຈະພໍແລ້ວຊັ້ນນະ. ມີຄົນໃນບ້ານມານຳ ແຕ່ບໍ່ຢ້ານບໍ່? ໂດຍ. ແຕ່ກີ້ຮູ້ຈັກອ້າຍຢູ່ບໍ່? ຕັ້ງແຕ່ທັນໄດ້ມາຊ່ອຍນັ້ນບໍ່ຈັກເລີຍແມ່ນບໍ່? ບໍ່ ໄດ້ຍິນເຂົາເວົ້າຢູ່ ແຕ່ໄດ້ຍິນແຕ່ຊື່ ແລ້ວກະບໍ່ເຄີຍເຫັນ. ໄດ້ຍິນແຕ່ເພິ່ນເວົ້າຊື່ໆ ແຕ່ບໍ່ເຄີຍເຫັນເນາະ. ໂດຍ. ພີ່ນ້ອງເອີຍ ດີແລ້ວ ບ່າວຕຽງລົງມາລາວໃຕ້ນີ້ກໍປີປາຍ ເກືອບ 2 ປີ ແລ້ວກໍໄດ້ເຮັດເຮືອນໃຫ້ພີ່ນ້ອງຫຼາຍຫຼັງເຕີບ ພີ່ນ້ອງເອີຍເນາະ ກໍຖືວ່າໂອເຄເຕີບຢູ່ ລວມໆແລ້ວເປັນ 10 ຫຼັງແລ້ວປະຈັກ ກໍດີໃຈນຳພີ່ນ້ອງເອີຍເນາະ. ນ້ອງກໍເລີຍເປັນບຸກຄົນໜຶ່ງທີ່ໂຊກດີເນາະ. ອັນນີ້ເຮືອນເກົ່າເພິ່ນເນາະ ເຮືອນຫຼັງເກົ່າເພິ່ນ ເພິ່ນມ້າງມາເຮັດເຮືອນຄົວ ສັງກະສີນີ້ກໍໂຕເກົ່າບໍ່ລະ? ໂດຍ. ໂຕເກົ່າມາເຮັດເຮືອນຄົວ ພີ່ນ້ອງເອີຍເນາະ. ປີນີ້ນ້ອງກະເດີຍອາຍຸຈັກປີ? 17 ຊິຮອດ 17 ແລ້ວ. ຮະ 17 ແລ້ວ? ໂດຍ. ໂອ້ ເຫັນໂຕນ້ອຍໆນີ້ກໍ 17 ຊິບໍ່ນີ້? ໂອ້ ອ້າຍຄິດວ່າ 12 13 ປີໜຶ່ງ ບໍ່ແມ່ນບໍ່? 17 ຊິຮອດ 17 ແລ້ວ. ໂອ້ 17 ປີແລ້ວ ພີ່ນ້ອງເອີຍ. ຊິເປັນຜູ້ໃຫຍ່ແລ້ວຊັ້ນເນາະ. 18 ນີ້ກໍເປັນຜູ້ໃຫຍ່ແລ້ວ ພີ່ນ້ອງເອີຍ 18 ປີ 19 ປີ. ນ້ອງມີນ້ອງຈັກຄົນກໍ? ສອງ. ຜູ້ຍິງຫຼືຜູ້ຊາຍນະ? ຜູ້ຊາຍ. ຊາຍເບິດເລີຍເນາະ? ໂດຍ. ມີແຕ່ນ້ອງກະເດີຍຜູ້ດຽວເປັນຜູ້ຍິງ. ບັດນີ້ຊິຫາເງິນຮັບຈ້າງໄປເຮັດຫຍັງ ຢາກໄດ້ຫຍັງ ບັດນີ້ເຮືອນກໍແລ້ວແຫຼະ ໄຟຟ້າກໍໄດ້ແຫຼະ ກໍມີແຕ່ຊື້ເຂົ້າແຫຼະ ມີຊື້ເຂົ້າກິນ. ໂດຍ. ຄືເຫັນລົດກໍໄດ້ແລ້ວບໍ່ແມ່ນບໍ່? ລົດເກົ່າ. ລົດມາແຕ່ໃສນະ? ລົດອີ່ຫ້າງຕອນນັ້ນ ແຕ່ເງິນພວກແຂກກາເຟ ແລ້ວກະມີເງິນເຫຼືອຕົວຜູ້ໃຫຍ່ຊ່ວຍຕອນຂຶ້ນເຮືອນ ແລ້ວກະເອົາໄປແປງ ໄປໃສ່ເສື້ອຊື່ໆ. ອໍ ໄປໃສ່ ໄປແປງໃສ່ເສື້ອໃສ່ນັ້ນ ມັນບໍ່ໄດ້ຂີ່ໄດ້ ຊື້ລົດແຕ່ກີ້ພຸ້ນຕິ? ໂດຍ ບໍ່ໄດ້ໄປຮັບຈ້າງ. ໂອເຄ ໂອເຄ ພີ່ນ້ອງເອີຍເນາະ ພໍໄດ້ໄປຮັບຈ້າງເນາະ. ໂດຍ. ພີ່ນ້ອງເອີຍ ພໍໄດ້ໄປຮັບຈ້າງ ແລ້ວກໍພໍໄດ້ໄປຫັ້ນໄປນີ້ ຂີ່ໄດ້ໄປບໍ່ ມັນບໍ່ຕາຍບໍ່? ມັນຕາຍ ຖ້າໃຫ້ນ້ອງຂີ່ ນ້ອງຂີ່ບໍ່ເປັນ ເພາະວ່າເຕາະເຫຼັກກະຍາກ ມັນຕ້ອງໃສ່ເຫຼັກໜຶ່ງ. ໃສ່ເຫຼັກໜຶ່ງເຫຼັກດຽວຫະ? ນ້ອງບໍ່ຮູ້ ແຕ່ພໍ່ຄືຂຶ້ນໄດ້ ແຕ່ຖ້າຊິຕິດເຫຼັກສີ່ມັນບໍ່ໄປ. ແຕ່ວ່າເວົ້າງ່າຍຄືນ້ອງຂີ່ບໍ່ໄດ້ ມີແຕ່ພໍ່ນ້ອງຂີ່ຊື່. ໂດຍ ຄົນອື່ນກໍບໍ່ເປັນຄືກັນລົດອັນນັ້ນ. ແຕ່ວ່າມັນເກົ່າແຮງອີ່ຫຼີນະ. ໂດຍ. ແລ້ວນ້ອງໄປຫັ້ນໄປນີ້ກໍມີແຕ່ໄປນຳໝູ່ບໍ່? ໂດຍ. ມີແຕ່ອົດທົນໄປນຳໝູ່ຫັ້ນແຫຼະພີ່ນ້ອງເອີຍ. ແລ້ວນ້ອງຂີ່ເປັນຢູ່ບໍ່ລົດຈັກ? ຂີ່ບໍ່ເປັນ. ໂດຍ ຖ້າຂີ່ແຕ່ນີ້ຮອດຮ້ານຊື່ໆ ຂີ່ໄດ້. ແຕ່ຈະໃຫ້ໄປໄກນີ້ບໍ່ກ້າ. ວ່າກຳລັງຮຽນ. ໃຈຍັງບໍ່ກ້າເນາະ. ໂດຍ. ກໍດີແລ້ວ ໃຫຍ່ກ່ອນຈັ່ງຂັບຈັ່ງຂີ່ ເພາະວ່າຢ້ານ ພີ່ນ້ອງ ຢ້ານໄປຊົນຫັ້ນຊົນນີ້ມັນໄດ້ຍາກ. 18 19 ປີກ່ອນຈັ່ງຮຽນຂັບ. ພໍດີແລ້ວ ເພື່ອຮອດພຸ້ນກໍຫາເງິນໄດ້ ຊື້ລົດຈັກໃໝ່ ໃຫ້ເກັບກາເຟ ໄດ້ບໍ່? ເພື່ອອາຍຸຮອດ 18 19 ປີໄດ້ບໍ່? ຄິດວ່າ ບໍ່ຮູ້ຄືກັນ. ບໍ່ຮູ້. ນ້ອງໄປຫາຮັບຈ້າງຫາເງິນມາເດືອນໜຶ່ງນີ້ ສົມມຸດວ່າໂຮມໄວ້ນີ້ໄດ້ຈັກແສນ? ໄດ້ ຖ້າເດືອນໜຶ່ງກໍໄດ້ລ້ານໜຶ່ງ ຄືຊິໄດ້ ໄດ້ລ້ານໜຶ່ງ. ໂດຍ ຖ້າບໍ່ກິນເລີຍເດ້. ກໍກິນນັ້ນແຫຼະ. ຖາມວ່າເລື່ອງມັນກໍຕ້ອງກິນຫັ້ນນະ ເຫຼືອກິນເຫຼືອຫຍັງ ເຫຼືອທີ່ນ້ອງຊື້ ຖ້າເຫຼືອນະ ມັນກໍ ບໍ່ເຫຼືອ ແຕ່ກະ 4-5 ແສນ. ເຫຼືອປະມານ 4-5 ແສນເນາະ. ໂດຍ. ບັດນີ້ນ້ອງເກັບໂຮມໄວ້ຫຍັງໄດ້ 4-5 ແສນ? ນ້ອງໃຫ້ແມ່. ມີແຕ່ໃຫ້ແມ່. ໂດຍ ເພາະວ່ານ້ອງຮັບຈ້າງນຳເມືອລະ ໃຫ້ແມ່ປະເລີຍ ແບບນ້ອງບໍ່ຢາກປະ ນ້ອງບໍ່ປະ. ບໍ່ໄດ້ເອົາໄວ້ນຳຕົວເອງເນາະ. ໂດຍ. ລາງເທື່ອບັດນ້ອງຢາກຊື້ກິນເດ້ ຂໍເອົາ. ໂດຍ. ຖ້າມີປາຍເນາະ ກໍເອົາປາຍ. ເອົາ ສົມມຸດວ່າ ເອົາປາຍ ສົມມຸດວ່າ 120,000 ນ້ອງກໍເອົາ 20,000. ໂດຍ. ແລ້ວກໍໃຫ້ແມ່ 100,000 ຈັ່ງຊີ້ຕິ. ໂດຍ. ໂອ້ ຖ້າສົມມຸດວ່າ 130,000 ນ້ອງກໍເອົາ 30,000. ໂດຍ. ມັນມີບຸນມີຫຍັງຊັ້ນຊີ້ແລ້ວ ເຮົາຈະໄປຫຼິ້ນຂໍນຳແມ່ບໍ່? ໂດຍ. ຖ້າໂຕບໍ່ຢາກຂໍກໍເຂົາໃຫ້ເອງ ແບບເຂົາເບິ່ງວ່າເຂົາຫຼິ້ນບຸນ ເຂົາກໍໃຫ້ເອງ ແມ່ໃຫ້ເອງ. ແຕ່ວ່າໄດ້ມານີ້ມີແຕ່ໃຫ້ແມ່ເນາະ. ໂດຍ. ດີ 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 ພີ່ນ້ອງ ເຫັນນ້ອງເພິ່ນກະເປັນຄວາມຄິດທີ່ດີ ບໍ່ຢາກເອົາເກັບໄວ້ ເປັນຂອງເຈົ້າຂອງ ເກັບໄວ້ມັນຊິເບິດເນາະ. ໂດຍ. ມັນຢາກຊື້ ພີ່ນ້ອງເອີຍ. ໂດຍ. ເພາະວ່າຖ້າເຮົາເກັບໄວ້ເອງລະ ສົມມຸດໝູ່ເຮົາເຂົາຊື້ ແລ້ວເຂົາກໍຊວນໄປຊື້ ຖ້າເຮົາໄປນຳ ແລ້ວເຮົາກໍຢາກໄດ້ ແບບໃຫ້ແມ່ ແລ້ວເຮົາບໍ່ຂໍ ແບບເນາະ ບໍ່ຢາກຂໍ. ໃຫ້ແລ້ວບໍ່ຂໍເລີຍບໍ່? ໂດຍ. ບໍ່ຂໍ. ເອົາ ເທື່ອມີແນວເຮົາຢາກໄດ້ເດ້ ເຮົາຊິເຮັດແນວໃດບັດນີ້? ຮັບຈ້າງ ຮັບຈ້າງ ແລ້ວຖ້າຢາກໄດ້ແລ້ວຮັບຈ້າງ ແລ້ວກໍບອກເດີ ອັນນີ້ເອົາສ່ຳນີ້ ເອົາ ຖ້າຢາກໄດ້ແລ້ວກໍໄປຮັບຈ້າງມື້ນີ້ ແລ້ວກໍເອົາເລີຍ. ຄ້າຍໆວ່າເຮົາຢາກຊື້ເສື້ອຊື້ສົ້ງ ແລ້ວໄປຮັບຈ້າງເຮັດວຽກ ແລ້ວກັບມາແລ້ວເຮົາບອກເພິ່ນວ່າ ມື້ນີ້ເຮົາຊິເອົາໄປຊື້ ຊີ້ບໍ່? ໂດຍ. ໂອເຄ ພີ່ນ້ອງເອີຍ ກໍບໍ່ເອົາ ແມ່ກໍ ແມ່ເຈົ້າກໍໄປຄືກັນບໍ່? ໄປ ແຕ່ດຽວນີ້ອີ່ແມ່ເພິ່ນບໍ່ສະບາຍ ແມ່ເພິ່ນກໍເຖົ້າແລ້ວ ບໍ່ຢາກໃຫ້ເພິ່ນໄປຮັບຈ້າງປານໃດ. ມີແຕ່ນ້ອງໄປບໍ່? ໂດຍ ກັບພໍ່. ໄປກັບພໍ່ ພີ່ນ້ອງເນາະ. ໄປທຸກມື້ເລີຍບໍ່ລະ ຫຼືວ່າມີມື້ພັກ? ມີມື້ພັກ ຖ້າຝົນຕົກກໍບໍ່ໄປ ດຽວນີ້ຝົນຕົກ. ຝົນຕົກ ຢຸດ ມື້ດຽວ ຢຸດແລ້ວນີ້ເນາະ. ໂດຍ ເຂົາກໍເບິ່ງໝູ່ ໄປນຳໝູ່ ແບບຖ້າວຽກໜັກ ເສຍຫຍ້າອີ່ຫຍັງກະ ເຮົາກໍຂຶ້ນພູເນາະ ກໍຂຶ້ນພູເສຍຫຍ້າຢູ່ ເສຍຫຍ້າພູພວກນ້ອງເອງ. ຊິປູກຫຍັງປີນີ້? ກໍປູກກາເຟ. ປູກກາເຟ. ໂດຍ. ເປັນຂອງຕົວເອງບໍ່? ກັບພໍ່ແມ່. ອໍ ນັ້ນແຫຼະ ຂອງພໍ່ແມ່. ໂດຍ. ໂອ້ ຫຼາຍບໍ່? ບໍ່ ກະພູຕອນນັ້ນແລ້ວ ແຕ່ດິນເຈື່ອນ ແລ້ວກະຖົມກາເຟໝົດ. ກາເຟຕາຍແລ້ວ ຊິຂຶ້ນສັບໃໝ່. ເຄີຍປູກໄວ້ແລ້ວ. ໂດຍ. ດິນມັນເຈື່ອນບັດນີ້. ໂດຍ. ຕາຍເບິດ. ໂດຍ. ໂອ້ຍ ກະບາບເດ້ ພີ່ນ້ອງເອີຍ. ເຮັດແນວໃດສະບາຍນີ້ ມີແຕ່ບ່າວຕຽງກະ ພີ່ນ້ອງເອີຍ ມີແຕ່ຊິກັບກ່ອນ ຄ່ຳແລ້ວ ໂອ້ຍ ເນາະ. ໂດຍ. ກຳລັງຊິກິນເຂົ້າກິນນ້ຳຕິ ລະບ່າວຊື້ເຂົ້າປຸ້ນມາ ພີ່ນ້ອງເອີຍ ມາຝາກ ລະຊິເອົາເຂົ້າປຸ້ນມາສູ່ກິນ. ເຫັນນ້ອງເພິ່ນມັກກິນເຂົ້າປຸ້ນ ພໍ່ແມ່ກິນເບິດແລ້ວ ກິນແຕ່ຍັງນ້ອງ ຍັງແຕ່ນ້ອງບໍ່? ໂດຍ. ພີ່ນ້ອງເອີຍ ທາງບ່າວຕຽງກະມາແຕ່ເຮືອນນ້ອງບອງ. ຮູ້ຢູ່ບໍ່ວ່າບ່າວຕູນກັບນ້ອງບອງຊິໄປຂໍກັນ? ບໍ່. ບໍ່ຮູ້ເລີຍ. ໂດຍ. ຕົກຂ່າວແລ້ວຊັ້ນ. ມື້ອື່ນເດີເພິ່ນຊິໄປຂໍນະ. ໂດຍ ໄດ້ຍິນບ້ານເຂົາເວົ້ານະ ແຕ່ວ່າຊິບໍ່ເຊື່ອປານໃດ ແບບນະ ເຮົາບໍ່ເຫັນເດ້ ເລີຍບໍ່ຢາກເຊື່ອ. ຍັງບໍ່ເຫັນກໍເລີຍບໍ່ເຊື່ອເນາະ. ໂດຍ. ມື້ອື່ນໄປເບິ່ງ ມື້ອື່ນໄປເບິ່ງເພິ່ນ. ໂດຍ ຫາກໍຮູ້. ໄປຊ່ອຍເພິ່ນເດີ ໄປຊ່ອຍເອື້ອຍບອງເດີ. ໂດຍ ເທື່ອເພິ່ນເຮັດກິນເຮັດຫຍັງເດ້ ໄປຊ່ອຍເພິ່ນ. ໂດຍ. ຕຽມຂອງກິນຂອງຢາກຫັ້ນແຫຼະ ຊ່ອຍກັນ. ຄືຂຶ້ນເຮືອນເຈົ້າກັບນ້ອງບອງ ເອື້ອຍບອງເພິ່ນກໍມາເດ້. ໂດຍ. ນີ້ກໍໄປຊ່ອຍເພິ່ນ ເພາະວ່າມື້ນີ້ເພິ່ນກໍເຮັດຄົວກິນຢູ່ ເຮັດໄກ່ເຮັດກາ ຕົ້ມໄກ່ບໍ ນ້າບ່າວມາແຕ່ພຸ້ນມື້ກີ້ນີ້. ພີ່ນ້ອງເນາະ ໄປ ຊະ ດຽວນ້າບ່າວໄປເອົາເຄື່ອງມາໃຫ້ກ່ອນເດີ. ໂດຍ. ໄປ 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 ພີ່ນ້ອງເອີຍ. ໂອ້ຍ ນ້ອງກະເລີຍຈຶກ ໂອ້. ເດີ ເສື້ອຜ້າເດີ ກະເດີຍເດີ ຫຼາຍຢູ່ໃນນີ້ ມີແຕ່ວ່າລົດເຕັ້ນຖົງຈົນແຕກ ມີແຕ່ເຈົ້າ ອັນໂຕໃດເຈົ້າໃສ່ໄດ້ເຈົ້າກໍເລືອກໃສ່ ໂດຍ ໂຕໃດເຈົ້າໃສ່ບໍ່ໄດ້ເຈົ້າກໍແບ່ງປັນພີ່ນ້ອງເດີ ໂດຍ ເອົາເຂົ້າປຸ້ນມາດ້ວຍບໍ່ນ້ອງ? ເອົາໄວ້ໃຫ້ນ້ອງເພິ່ນໃສ່ ແຕ່ວ່ານ້ອງໄປເຮັດວຽກເຮັດງານແລ້ວມັນ ນີ້ ຄືແບບນີ້ກໍໃຫ້ພໍ່ນ້ອງໃສ່ ຮະ ຫຼາຍພີ່ນ້ອງເນາະ ເສື້ອຜ້າໜ້າແພ ງາມເນາະ ງາມຢູ່ ກໍງາມ ງາມຂຶ້ນຢູ່ກັບຂອງຜູ້ມັກ ໃສ່ເອີຍ ໄປເກັບກາເຟເນາະ ເນຍດອກ ຢູ່ເຈະກາເຟ ກາເຟກາຍເພື່ອຫຼາຍເງາະເງາະ ບໍ່ ຄືແມ່ນຫຍັງ ນີ້ມັນຄືອະໄລ? ໂອ້ ກະໂປງ ໂອ້ຍ ເຊົາແລ້ວບໍ່ໄປເຄຍ? ເຊົາແລ້ວ ເພາະເຂົາບໍ່ຊື້ແລ້ວ ເຂົາບໍ່ຊື້ແລ້ວ ກາຍເລີຍ ໄປເຄຍຫຍັງ? ເຄຍເດ້ ແຕ່ວ່າເຮົາເຄຍເນາະ ມັນດົນມັນນະ ມັນດົນ ຂີ້ເຫັນ ເອີ້ນເກັບມາຂີ້ໜູ ຂີ້ໜູບໍ່? ເອີ້ນຂີ້ໜູ ຂີ້ໜູ ຂີ້ເຈ້ຍ ຂີ້ຫຍັງ ແຕ່ມັນຮ້ອນເດ້ ມັນຕົກລົງເນາະ ນີ້ ສວຍງາມເດ້ ໂອ້ ອີຫຍັງຫັ້ນນະ ຮະ ໂຕດັງເດ້ ມີຫຍັງດັງ? ມັງກອນ ເດັກນ້ອຍ ກັບເຂົ້າປຸ້ນເດີຫຼ້າເດີ ໂດຍ ຂອບໃຈເດີ ເອົາໄວ້ໃສ່ ອັນນີ້ກໍເອົາໄວ້ໃສ່ ອັນຜູ້ໃຫຍ່ໃຈບຸນຢູ່ທາງຝັ່ງໄທເພິ່ນຝາກມາເດີ ໂດຍ ແບ່ງປັນກັນ ວ່າອ້າຍເຫັນທາງນ້ອງມັກໄປເຮັດວຽກເຮັດງານຮັບຈ້າງຫັ້ນນະ ຢ້ານວ່າບໍ່ມີຊຸດປ່ຽນຫຍັງກໍເລືອກເອົາເດີ ໂດຍ ຝາກຂອບບຸນຂອບຄຸນຜູ້ໃຫຍ່ໃຈບຸນເພິ່ນໃຫ້ຢູ່ທາງຝັ່ງໄທເດີລະເດີ ນົບມື ໂດຍ ໂດຍ ຈັ່ງໃດນ້ອງກໍຂໍຂອບອົກຂອບຄຸນທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທຫຼາຍໆເດີ ທີ່ສົ່ງເຄື່ອງມາໃຫ້ ຈັ່ງໃດກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີ ສາທຸ ໂອ້ ສາທຸ ໂອ້ ເວົ້າຫຼາຍຫຼຸດເນາະ ຂໍໄມ້ນີ້ ເກັ່ງໆໆໆ ໂອເຄນະ ບ່າວເມືອກ່ອນເດີ ມັນຄ່ຳແລ້ວເດີ ໄປຫາກິນເຂົ້າຊະ ໂດຍ ສູ້ໆລະ ສູ້ໆ ຈານນົງບໍ່ ໄປ ຂໍຕົວເດີນທາງກັບກ່ອນ ຄ່ຳມືດຕື່ນຕາແລ້ວ ມື້ອື່ນເຈີກັນ ສູ່ຂໍນ້ອງບອງ ພີ່ນ້ອງເອີຍ ມາລຸ້ນກັນວ່າຊິ ຄືເປັນຈັ່ງໃດ ເປັນແນວໃດເນາະ ມື້ອື່ນຕິດຕາມຊົມນຳກັນ ພີ່ນ້ອງເອີຍ ຢູ່ດີມີແຮງ ສະບາຍດີ ເດືອດແນ່ນອນ ບາຍບາຍ.